ສະບາຍດີທຸກຄົນ, ມື້ນີ້ເຮົາກໍຕື່ນແຕ່ເຊົ້າເນາະ ມາຫຼົກຫອມປ້ອມເພື່ອສົ່ງລູກຄ້າ. ລູກຄ້າສັ່ງມື້ນີ້ ລວມຫອມປ້ອມ 10 ໂລ ກະຫຼົກເນາະ ແຕ່ເຊົ້າຫູຕີຕາລາຍມາ ຂີ້ຕອກຂີ້ຕາບໍ່ທັນໄດ້ແກ່ເນາະ. ຫຼັງຈາກນັ້ນກໍມາຕັດຫອມປົ່ນເນາະ ຫອມປົ່ນລູກຄ້າກໍສັ່ງຫຼາຍຢູ່ 10 ໂລຄືກັນ ຕັດໆໆໆ ນີ້ ຕັດຫອມປົ່ນ ກຽມສົ່ງລູກຄ້າເນາະ ມື້ນີ້ ຊ່ວງນີ້ມັນມີງານຫຼາຍ ງານດອງຫຼາຍ ຊ່ວງນີ້ສຸກເສົາທິດນີ້ ເຂົາສັ່ງຫຼາຍຢ່າງເນາະ ແລ້ວກະມາສ້ອມຫອມປ້ອມ ກັບມາສ້ອມຫອມປ້ອມອີກ ມັນບໍ່ແລ້ວ ສ້ອມ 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 ເພື່ອຊິແລ້ວເດີ ຫອມປ້ອມນີ້ຍາກເຕີບເດ້ ເພື່ອຊິແລ້ວເນາະ ເພື່ອຊິໄດ້ຫອມປ້ອມ ມັນບໍ່ງ່າຍເດີ ຫອມປ້ອມນີ້ເຮັດຍາກເຕີບ ກັບຫອມປົ່ນເພື່ອຊິຕັດໄດ້. ນີ້ເນາະ ຫຼັງຈາກເຮົາອັນນັ້ນແລ້ວ ແລ້ວກໍກຽມຊິລ້າງໃສ່ຖົງສົ່ງລູກຄ້າເນາະ. ນີ້ຈະເປັນຫອມປ້ອມ ຫອມປົ່ນ ສະຫຼັດກອບເນາະ ສະຫຼັດກອບເຮົາບໍ່ໄດ້ຖ່າຍຕອນຕັດເນາະ ເຮົາມາຖ່າຍຕອນແລ້ວເລີຍ ເຮົາບໍ່ໄດ້ຖ່າຍຕອນຕັດ. ເດ້ ສະຫຼັດກອບງາມໆ ແຊບໆ. ສະຫຼັດກອບຖືກ 45 ໂລ ສົ່ງ ຍັງມື້ອື່ນອີກ ສົ່ງອີກ 30 ໂລ ນີ້ເນາະ. ຫຼັງຈາກນັ້ນມາກຽມໃສ່ລົດ ບາດນີ້ໄປສົ່ງສາມຈຸດ ກຽມໃສ່ລົດແລ້ວບາດນີ້ ໄປແລ້ວບາດນີ້ ໄປສົ່ງລູກຄ້າເນາະ. ລູກຄ້າຊ່ວງນີ້ງານຫຼາຍ ລູກຄ້າງານດອງເພິ່ນສັ່ງຈອງເນາະ. ຫຼັງຈາກມາຕັ້ງແຕ່ສົ່ງແລ້ວກໍເມື່ອຍແລ້ວ ບາດນີ້ມານອນຢູ່ອູ່ ເປັນອິດໆ ເມື່ອຍໆ ແລ້ວບາດນີ້ຫຼັບ ລາວວ່າ ຫຼັບບໍ່ພໍເທົ່າໃດ ລູກຄ້າໃຫ້ມາຫຼົກຫອມປ້ອມອີກ ລູກຄ້າມາສັ່ງຫອມປ້ອມດ່ວນອີກເນາະ 2 ໂລກັບຜັກບົວ 2 ໂລ ກໍມາຄຸມຫຼົກອີກເນາະ ຫຼົກຫອມປ້ອມອີກ ກໍໄດ້ມາຄຸມຫຼົກຫອມປ້ອມໃຫ້ລູກຄ້າອີກເນາະ ເພື່ອຊິແລ້ວ. ມັນບໍ່ໄດ້ຍາກປານໃດ ແຕ່ວ່າມັນກໍຍາກເຕີບເນາະ ຫອມປ້ອມເຮົາເດ້ ງາມ ງາມເດ້ຫອມປ້ອມນີ້ ຂຽວພໍດີງາມ ພໍດີກິນ ຕົ້ນພໍດີກິນ.